ເຮົາກໍເລີຍເລາະອອກມາ ອັນນີ້ກໍເປັນຊົ່ວໂມງດາ ເຮົາຍ່າງລົງຕາມຫ້ວຍຕາບອງ ພໍດີໝາເຮົາມາເຫົ່າຂຶ້ນຕົ້ນເຊືອກອີກ ນີ້ພີ່ນ້ອງ ເພາະວ່າເຮົາແນມເຫັນຢູ່ເທິງພຸ້ນແດດ. ຕອນນີ້ທັງນາຍພານເຮົາຈັບຢູ່ເທິງ ກຳລັງຕົກລົງນີ້ພີ່ນ້ອງ ເບິ່ງ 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 ເຊົາ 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 ໄປຫາໃໝ່ ໂອ້ ຕົວນ້ອຍໆໜຶ່ງດອກ ປະມານໂລປາຍ ເອົາ ທາງນາຍພານເຮົາ ເອົາມາຮອດຕົ້ນບ່ອນແດນຂຶ້ນດາ ເຮົາວ່າຊິປ້ຳ ຫາກແຕ່ເຮົາຜູກໄວ້ຢູ່ເທິງ ເພາະວ່າມັນອອກຈາກໂກນນະພີ່ນ້ອງ ຢູ່ເທິງຫັ້ນ. ຕອນນີ້ທາງນາຍພານເຮົາກຳລັງຊິຂຶ້ນໄປເອົາພີ່ນ້ອງ. ເອົາ ນີ້ກໍຂຶ້ນມາຮອດໂຕແລກນະ ໂຍນ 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 ໂຍນລົງກໍໂຍນ ວ່າແຕ່ເຊືອກບໍ່ຂາດ. ວິທີໃສ່ສອກແລ່ນ ແຕ່ວ່າໂຕນ້ອຍກໍສ່ຳນີ້ລະ ຄັນວ່າໂຕໃຫຍ່ອາດຊິເພິ່ງກວ່ານີ້.